ວັນນີ້ຊ່ອງສັນຫາພາກິນນະເຈົ້າ. ອູ້ມາຫຼາຍຄລິບເນາະ ວ່າຈະມາຫວິດປາທີ່ນ້ຳແຫ້ງນີ້ເຈົ້າ ພໍດີຕິດທຸລະພ້ອມເນາະ ພໍດີນ້ອງຈີເອັມກະກັບດາວແມວນະເຈົ້າ ເມື່ອວານນີ້ກະເລີຍບໍ່ມີອາລົມກັນມາເນາະເຈົ້າ. ວັນນີ້ກະຈະລອງມາຫາດູເນາະເຈົ້າ ດຽວຄ່ອຍດູນະເຈົ້າວ່າເຮົາຈະກັ້ນກັນຈັ່ງໃດເນາະ ຈະຫວິດໄປທາງໃດນະເຈົ້າ. ຫວິດພໍມັນແຫ້ງສັກໜ້ອຍ ມັນກໍຈະເປັນຄັນຂຶ້ນມາເອງມັນ. ກັນນິດໆໜ້ອຍໆກ່ອນ. ນີ້ ນີ້ນະ ນີ້ ແກງກໍອະລ່ອຍນີ້. ຕົວເກົ່າກັບໜ້ອຍຕ້ອງຈ້າງກັນນະເຈົ້າ. ເອົາມາຢາມຕຸ່ມນະເຈົ້າ ໃສ່ 2 ວັນ 2 ຄືນນະ ວ່າເຮົາຈະໝານກ່ອນນະເຈົ້າເນີ. ໃສ່ຂ້າງໄວ້ຕົງນີ້ ຂ້າມວັນຂ້າມຄືນ. ໂອ້ ສົມຄວາມຕ້ອງການ. ໂອເຄເລີຍນີ້ ນີ້ເຈົ້າ ເອົາລວມໆກັນເນາະ ລວມໆກັນແລ້ວດຽວຈະໃຫ້ດູນະເຈົ້າ. ໂອ້ ໝານກໍ ອັນນີ້ກໍພໍໄດ້ເນາະ ເອົາລວມໆກັນຫຼາຍອັນກໍໄດ້ເຍອະເອງ. ນີ້ ໂອ້ ພໍໄດ້ ພໍໄດ້. ເອົາລວມຫຼາຍໆກໍໄດ້ເຈົ້າ. ໂອ້ຍ ນ້ຳກໍແຫ້ງໄປຕິກລະ. ໂອ້ ຫອຍຕອງ ໂອ້ຍ ໂອ້ຍ ຫອຍຕອງ ຫອຍຕອງ ຍັງຕາມມາເຂົ້າທີ່ນີ້ຢູ່ເລີຍເຈົ້າ. ຕົງນ້ຳຕື້ນມັນກໍເຂົ້າໄປເລີຍ. ນີ້ ຕົງນ້ຳລຶກນີ້ກະ ອັນນີ້ນີ້ 2 ຂີດກະ ອັນນີ້ໜ້ອຍດຽວ. ໂອ້ຍ ນ້ຳຕື້ນບໍ່ເຄີຍມີ. ໂອ້ຍ ດຽວໆ ໂອ້ຍ ກົດໄປໄດ້ ດຽວກໍໄດ້. ໂອ້ໂຫ ສອງຫຼັງນີ້ ແຕ່ລະອັນນີ້ຂີດກວ່າ ຂີດກວ່ານີ້. ດູຊິ ອັນຈົມນີ້ເປັນຈັ່ງໃດ? ໂອ້ຍ ອັນຈົມນີ້ບໍ່ເຄີຍມີຕາຍ ມັນ 2 ວັນ 2 ຄືນຕາຍ. ໄອ້ກຸ້ງມັນຕາຍ ເຈົ້າບໍ່ເຄີຍມີ ແຕ່ໄອ້ປາ ໄອ້ສະຫຼາດຕາຍ ທ່ານຜູ້ຊົມ ດູຊິ ແຕ່ລະລູກ ແຕ່ລະໜ່ວຍ. ໂອ້ໂຫ ດຽວລວມຍອດໄປເລີຍເນາະ ລວມຍອດໄປເລີຍເຈົ້າ ຍົກໄປໝົດເລີຍ. ເອົ້າ ອັນນີ້ແບບຍົກແບບນີ້ເລີຍ ລວມໆກັນ. ເຈົ້າ ຍອດໄດ້ຍອດໝານຂອງເຮົານະເຈົ້າ ຕຸ່ມເນາະ ໃສ່ໄວ້ 2 ວັນ 2 ຄືນ ພໍດີນ້ອງຈີເອັມກັບດາວແມວເນາະ ເມື່ອວານເຮົາເລີຍບໍ່ໄດ້ມາຢາມ ແລ້ວວັນນີ້ກໍມາຢາມກໍໄດ້ເກືອບກິໂລເຈົ້າ ກໍພໍໄດ້ຢູ່ເນາະ ເພາະວ່າເປັນເຫຍື່ອເດີມເຈົ້າ. ແລະອັນນີ້ປາທີ່ເຮົາຫວິດເນາະ ຍັງໂຊກດີເຈົ້າ ຍັງເຫຼືອອັນປາດຸກໃຫຍ່ ປາໃຫຍ່ແຄ່ສີ່ຕົວນະເຈົ້າ ແລ້ວກໍປາຊິວພ້ອມ ປາສະຫຼາກເນາະ ປາກະດີນະເຈົ້າ ກໍພໍໄດ້ກິນນະເຈົ້າ. ຈັ່ງໃດກໍຝາກໄວ້ເຕີນະເຈົ້າ ວ່າວັນພຸດເຮົາຈະໄປຫາຫຍັງກັນແຮມນະເຈົ້າ. ແນວໂນ້ມນີ້ສົງໄສຈະໄປຊິມົດສົ້ມດີກວ່ານະເຈົ້າ. ຊ່ວງນີ້ກໍພັກເລື່ອງຕຸ່ມໄວ້ກ່ອນ ເພາະວ່ານ້ຳມັນເລີ່ມແຫ້ງເຈົ້າ. ແຮມໜ້ອຍກໍຄົງຈະມາລາກປາດີກວ່ານະເຈົ້າ ປາຊິວເຍອະມາກເຈົ້າ. ຈັ່ງໃດກໍຝາກຊ່ອງໄວ້ດ້ວຍນະເຈົ້າ. ຈະໄດ້ ຖ້າຊອບກໍຢ່າລືມກົດໄລ ຖືກໃຈຢ່າລືມກົດແຊນະເຈົ້າ ຢ່າລືມກົດຕິດຕາມຊ່ອງສັນຫາພາກິນນະເຈົ້າ ວ່າເຮົາຈະປາກັນໄປຫາກິນອີ່ຫຍັງກັນແຖມເນາະ ໃນວັນຕໍ່ໄປນະເຈົ້າ. ບາງທີບາງຢ່າງນີ້ມັນກະປ່ຽນແປງເນາະ ບາງທີບາງວັນກະຄຶດຈະໄປທາງນັ້ນ ແຕ່ມັນກະອາດຈະມີທຸລະມີອີ່ຫຍັງເນາະ ກໍຕິດຕາມດູກັນລະກັນນະເຈົ້າ. ຈະໄດ້ກໍຝາກດ້ວຍນະເຈົ້າ ຈະໄດ້ຄອມເມັນມາອູ້ກັນພຸ້ນເນີ. ສະຫວັດດີເຈົ້າ ຂອບຄຸນເຈົ້າ.